ລັກຊ້າໆດູ. ນັ້ນ ນັ້ນ ໂອ້ໂທ້ ໂຕໃຫຍ່ອີ່ຫຼີເນາະ. ບໍ່ກ້າເອົາຂຶ້ນ ເອົາ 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 ເຊືອກຂາດ ເອົາ ໄດ້ບໍ່ໂລ? ໂອ້ໂທ້ ໂອ້ໂທ້ໂທ້ ເອົ້າ. ສະບາຍດີພີ່ນ້ອງ ສະບາຍດີທຸກຄົນ. ມື້ນີ້ພາພີ່ນ້ອງມາຫາປາພີ່ນ້ອງ. ດົນແລ້ວບໍ່ໄດ້ອອກມາຫາປາ. ດົນກະຄືຊິບໍ່ດົນແຮງປານໃດດອກ ແຕ່ວ່າດົນສຳລັບເຮົາ. ມື້ນີ້ກະມາຫາປາຢູ່ອ່າງເກັບນ້ຳຫ້ວຍຈຽວຄືເກົ່າພີ່ນ້ອງ. ມາມື້ນີ້ນີ້ຢູ່ກາງດອນເລີຍ ບໍ່ແມ່ນດອນນະ ຢູ່ກາງໜອງເລີຍ ແຕ່ວ່າມັນແຫ້ງປີນີ້ນະ. ປົກກະຕິແລ້ວຢູ່ຈຸດທີ່ເຮົາຢືນນີ້ນ້ຳນະປະມານ ອາດຊິພຽງຄໍພຸ້ນແຫຼະ ບໍ່ພຽງເອິກກໍປະມານພຽງ ປະມານແຖວພີ້ແຫຼະ. ແຕ່ວ່າປີນີ້ນະແລ້ງ ມັນແລ້ງນີ້ບໍ່ສະເພາະແຕ່ແຖວໄຮ່ແຖວນາເຮົາເດ້ ຢູ່ໃນໜອງບຶງຄືຈັ່ງຊີ້ນີ້ກໍແລ້ງຄືກັນພີ່ນ້ອງ ເພາະວ່າຝົນມັນບໍ່ມາ ແລະນ້ຳມັນຂ້ອນ. ມື້ນີ້ກໍມາຕົກເບັດຄືເກົ່າພີ່ນ້ອງ ມາກັບຫຳນ້ອຍສອງຄົນມື້ນີ້. ດຽວຊິໃຫ້ທຸກຄົນເບິ່ງພາບບັນຍາກາດ ງາມພີ່ນ້ອງເອີຍ. ຈຸດນີ້ນະ ເປັນທຳເລທີ່ວ່າງາມເລີຍແຫຼະ ໃນການສີດເບັດ. ມາມື້ນີ້ກໍມີການຕ້ອນຮັບດ້ວຍສຽງນົກກະແດດເດົາ ມັນຫວງຮັງມັນ ຮ້ອງແອບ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  ບິນແຊວໄປແຊວມາຢູ່ ກໍບໍ່ຮູ້ວ່າຮັງເພິ່ນຢູ່ໃສ ແຕ່ຮູ້ສຶກວ່າເພິ່ນນີ້ຫວງຫວງ ບິນແຊວໄປແຊວມາຢູ່. ເຮົາກໍບໍ່ເອົາດອກ ເຮົາມາເອົາປາ ບໍ່ໄດ້ມາເອົານົກ. ບ່ອນຈຸດລົງໄປນີ້ກະ ນີ້ ເປັນຂີ້ຕົມເດ້ພີ່ນ້ອງ ຂີ້ຕົມແບບຊິລຸຍໆແດ່ຈັກໜ່ອຍ. ມື້ນີ້ເປົ້າໝາຍເຮົາກະເປັນປາຄໍ່ ປາຊະໂດ ສອງຊະນິດແຫຼະພີ່ນ້ອງ ແຕ່ບໍ່ຮູ້ວ່າຊິໄດ້ຈັກໂຕຫຼືບໍ່ ລໍລຸ້ນລໍຊົມນຳກັນພີ່ນ້ອງ. ຜູ້ໃດມັກລຸຍໆ ມັກຂີ້ຕົມ ມາສຳຜັດໄດ້. ຫຳນ້ອຍໃສ່ເລີຍຜູ້ດຽວ. ນີ້ບໍ່ ເຂົາວ່ານ້ຳລົດຈັ່ງແນມເຫັນຕໍ ທັງຕໍທັງຂອນ. ງຽບກິບ. ຈັກເອີ້ນນົກອີ່ຫຍັງ? ແມ່ນບໍ່ພີ່ນ້ອງ ນົກກະແດດເດົາ? ເຮົາວ່າໜ້າຈະບໍ່ແມ່ນ ແຕ່ຊິແມ່ນນົກຫຍັງ? ວ່າມັນມີຢູ່ສາມໂຕ ມັນແຊວໄປແຊວມາຢູ່. ດີ້ນດີ ດີປາຄໍ່ອັນນີ້ນະ. ໂອ້ໂທ້ ປາຕອງໃຫຍ່ຂຶ້ນກາງໜອງເຫັນຢູ່ ວາບໂລດ. ຢູ່ແຖວນີ້ ບໍລິເວນນີ້ຄືເປັນອັນພື້ນທີ່ສະຫງວນພີ່ນ້ອງ ປານະ ຊິມີປາຕອງໃຫຍ່ຫຼາຍນີ້. ເວລາມານັ່ງເບິ່ງນະ ມັນຊິຂຶ້ນແບບ ວາບ ວາບ ຄືມີແຕ່ໂຕໃຫຍ່ໆເດ້ ໃຫຍ່ແຮງ. ແຕ່ວ່າເພິ່ນກໍໃຫ້ສິດເບັດຢູ່ ແຕ່ວ່າຕ້ອງໄດ້ຊື້ອັນ ຊື້ປີ້ເຂົ້າໄປສິດ. ໄດ້ຍິນເຂົາເຈົ້າວ່າ ແບບເຂົາເຈົ້າຊິຂາຍປີ້ຫັ້ນນະ ສຳລັບພື້ນທີ່ອັນບ່ອນທີ່ເຂົາເຈົ້າສະຫງວນ ມີລາຄາ. ແຕ່ວ່າຈຸດແຖວບໍລິເວນແຖວນອກນີ້ຄືສິດຟຣີ. ໂອ້ ນ້ອຍ ຂໍ້ໃຫຍ່ໄດ໋ຫະ ຖ້ວມໂລດ. ຂໍ້ໃຫຍ່ດີ້ນທາງໜ້ານີ້ ບໍ່ມີກ້ອງແອັກຊັນ ມີແຕ່ກ້ອງໂທລະສັບພີ່ນ້ອງ. ຄືຊິບໍ່ໄດ້ຖ່າຍຕອນສິດເບັດດອກ ຊິໄດ້ຖ່າຍແຕ່ຕອນມັນຖືກແລ້ວ ຖ້າມັນຖືກໄດ໋ ເພາະວ່າມັນຕ້ອງໄດ້ຖືໃສ່ມືຖ່າຍຫັ້ນນະ. ເອົາ ແຮງກະຫວງແຮງ. ເດ້ນະ ອໍ ມັນຫວງລູກມັນພີ່ນ້ອງ ເດ້ ລູກມັນ ໂຕນະ. ມັນກໍຄິດວ່າເຮົາຊິມາເອົາລູກມັນ. ມັນບິນລົງໄປຫັ້ນ ຂາແດງໆດອກ. ວ່າຫະ ຕົວໃຫຍ່ດິນປາ. ເຮືອກໍມີພີ່ນ້ອງ ແຕ່ວ່າຂີ່ເຮືອເຂົ້າມາມັນຍັງ ປ້າ ເຫັນບໍ່ ນ້ຳພົ່ງນະຫັ້ນນະ ຊະໂດສົວປານ້ອຍ ພົ່ງຂຶ້ນລອຍຢູ່ເທິງອາກາດເລີຍ. ມັນຄຶ້ມເນາະ ມື້ນີ້ປາຫາວ ອາກາດດີພີ່ນ້ອງມື້ນີ້. ປາກັດເບັດຈົນຕື່ນ. ໂອ້ໂຫ ປາຍັງມາກະດໍແທ້ ໂດດຖ້ວມໂລດ. ມັນຊິເປັນປາຕອງໃຫຍ່ບໍ່ ຫຼືຊະໂດນີ້ແຫຼະພີ່ນ້ອງ ຈະຕົກໃຈເລີຍ. ໃຫຍ່ອີ່ຫຼີ ມັນລອຍໃສ່ຢູ່ ແຕ່ວ່າມັນບໍ່ກັດ. ມັນເປັນປາຕົວໃຫຍ່ ປາຂ້ອນອາດຈະປະມານໃສ່ສ່ຳເກືອບໂລພຸ້ນແຫຼະ. ໂອ້ໂທ້ ຕົກໃຈເຫຍື່ອ ລາກຊ້າໆດູ. ນັ້ນ ນັ້ນ ໂອ້ໂທ້ ຕົວໃຫຍ່ອີ່ຫຼີເນາະ. ໂທ້ ໂທ້ ຫຼຸດບໍ່ ຫຼືຊິໄດ້ ຊິຫຼຸດຫຼືຊິໄດ້. ຍ່າງແລ້ວ ຍ່າງແລ້ວ. ນ້ຳກັດຫຼາຍບາດແລ້ວພີ່ນ້ອງ ກັດແຕ່ລະບາດນີ້ແຕ່ວ່າໂຫດໆ ແບບວ່າກັດແບບຮຸນແຮງເລີຍນະ ແບບຄົນຊິດເບັດນີ້ໃຈເຕັ້ນຕຶກໆໂລດ ກັດ ຄວາມມັນແຮງ. ຄວາມຈິງແລ້ວປາຄໍ່ແຖວນີ້ກະມີຫຼາຍໂຕຢູ່ ແຕ່ວ່າມັນຄ່ອນຂ້າງລະແວງຫັ້ນແຫຼະ ກໍເລີຍບໍ່ກັດ. ຊິມີພຽງແຕ່ບາງໂຕເທົ່ານັ້ນທີ່ວ່າມັນກັດ. ຖ້າມັນກັດທຸກໂຕນີ້ ແຮ່ງຊິຖືກຫຼາຍ. ບໍ່ກ້າເອົາຂຶ້ນ. ເອົາ ເອົາ ເຊືອກຂາດ. ເອົາ ໄດ້ບໍ່ໂລ? ປະມານ 8 ຂີດ. ໂອ້ໂຫ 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 ອຸ້ຍ ແລ້ວມັນມີເບິດຫຍັງວ່າປາຄໍ່ ພຽງແຕ່ວ່າມັນບໍ່ກິນເບັດຊື່ໆ. ເຮົາກໍຫຼຸດໝ່ອງໃດນີ້ພີ່ນ້ອງ ແຕ່ວ່າຖ່າຍໄດ້ແຕ່ຂອງນ້ອງ ຂອງເຈົ້າຂອງບໍ່ມີກ້ອງ ເລີຍບໍ່ໄດ້ຖ່າຍ. ໂທ້ ໂທ້ ໂອ້ ໂທ້ ໂທ້ ຢາກຍາດຢູ່ ແຕ່ຄາໂທລະສັບ ປຸດປານນີ້ຄືຊິໄຫຼຄຸບກະທຶກນີ້ເນາະ ນ້ຳມັນຕື້ນເດ້. ໂອ້ ໂທ້ ໂທ້ ແຂບໍ່ຈັກ ຕົວໃຫຍ່ແທ້. ໄດ້ແນວຕົ້ມກິນແລ້ວຊະ. ໂອ້ ໂທ້ ໂທ້ ໄດ້ຕົວໃຫຍ່ແທ້ ໝໍ້ນ້ອຍໆ. ໝໍ້ນ້ອຍໆ ຖືກແຂແລ້ວ. ມັນຈະໃສ່ເນາະ ໃສ່ໃນຖົງຢາງ. ໂອ້ໂທ້ ວ້າ ຄືຕົວໃຫຍ່ແທ້ວະ. ໄດ້ສ່ຳນີ້ຄົນລະໂຕກໍພໍດອກມື້ນີ້. ໂອ້ໂທ້ ສວບກົບ. ໂອ້ ແນ່ນອນແທ້ວະ. ຍິງອີກດູ ຍິງອີກດູ. ໂອ້ ດັງປຶ້ງ ລົມຮອດກຳປັ້ນ. ໃຫຍ່ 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 ພີ່ນ້ອງ ໃຫຍ່ ໃຫຍ່ຄັກອີ່ຫຼີ. ໂອເຄ ປາອັນນີ້ມັນຢາກຄືງູ ເຂົາເລີຍເອີ້ນວ່າສະເນກເຮດ ປາຫົວງູ. ມັນມີແຕ່ຫົວງູມັນຊື່ໆ ຫາງກະດຸດ ແຕ່ພາສາບ້ານເຮົາເອີ້ນວ່າປາຄໍ່ໃຫຍ່. ປາເອີ້ນຂີ້ຕົມມັນກໍບໍ່ໄປຕິນີ້. ໂອ້ ຄິດວ່າມັນຫຼຸດໄດ໋ ຕອນມັນຖືກຖ້ວມແລ້ວ ຄິດວ່າ ຮະ ຫຼຸດແລ້ວ ເບິດແລ້ວ ແກ່ຖ້ວມ ຖ້ວມ ຖ້ວມມາ ເຮົາມັນຢຸດເຕັ້ນເດ້ ມັນຈະບໍ່ມັບ ໄດ້ອີກແລ້ວ. ເປັນນ້ອງກັນນະ ບໍ່ລື່ນກັນຫຼາຍ ສ່ຳແຂນ. ມັນແນວໃສ່ ມີແຕ່ປາໂຕໃຫຍ່ໆ ແນວໃສ່ວ່າມັນຖົງກອບແກັບ. ຊົມວິວ ຍ່າງໃສ່ ສອງໂຕແລ້ວ. ລັດຊົງມາຮອດຖຽງນາບັດນີ້. ກິ່ງເຮັດຫຍັງຫວາ? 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 ເອົາໝາກແຕງໃຫ້ກິ່ງກິນນະ. ອ້າຍກໍບໍ່ຢາກກິນຕົ້ມເປັດ. ອ້າຍ ໂທດນະ. ມາຮອດເຮືອນແລ້ວພີ່ນ້ອງ ຮອດເຮືອນແລ້ວ. ເມຍກຳລັງຊິແກງປານ້ອຍ. ປີ້ງປານ້ອຍ ສັ່ງຕົ້ມປາໃຫຍ່. ປາຫຍັງ? ຄືໝານແທ້. ມັນນ້ອຍໄດ້ຜູ້ດຽວໄດ໋ ເຂົາບໍ່ໄດ້ໄດ້. ຈັບເບິ່ງດູ ໃຫຍ່ສ່ຳໃດ. ເອົ້າ. ຕົ້ມໂຕໃດ? ໂຕໃຫຍ່ບໍ່? ໂຕໃຫຍ່ເນາະ ຈັ່ງອີ່ມ. ບໍ່ຮອດ ແຕ່ວ່າເກືອບຮອດ. ໂອ້ ໂຕໃຫຍ່ແທ້ເວີຍ. ຈັດການ ຈັດການ ຈັດການ. ຮະ? ລົມຫູດັງຄຳນ້ອຍ ຂອງຄຳນ້ອຍ. ເຮົາເອົາຕູ້ນ້ອຍມາເປີດເອົາເປັນຫຍັງ? ຫຼໍ່ ຫຼາຍອີ່ຫຼີພີ່ນ້ອງ ກິນໄດ້ ແຊບເດ້ ມັນໄຂ່ຍຳ. ມື້ນີ້ຕົ້ມສົ້ມມົດແດງນະພີ່ນ້ອງ ປາຄໍໃຫຍ່. ອັນນີ້ກໍຂອງແກ້ຄາວ ບໍ່ແມ່ນເຫຼົ້າເດ້ ແກ້ຄາວ ຫົວຂ່າ. ໃກ້ຫົວຂ່ານີ້ກໍມີຄົນບໍ່ມີຂ່າຢູ່ຜູ້ໜຶ່ງ. ສາວລອຍ ເຊີນສາວລອຍມາກິນຕົ້ມປາຄໍໃຫຍ່ນຳ ນ້ອງຊາຍລາວໄດ້. ໄປເອົາມົດແດງມາໃສ່ຕົ້ມປາຄໍພີ່ນ້ອງ. ທາງບ້ານອື່ນນະຝົນຕົກເບິດແລ້ວພີ່ນ້ອງ ແຕ່ບ້ານເຮົາບໍ່ທັນໄດ້ຕົກ ເພາະວ່ານາງຟ້າບໍ່ຢູ່. ເອົາ ມັນເປັນຫຍັງນີ້ນະ ຄືປ່ຽນສີລະ? ຝົນຕົກໃສ່ລະແດດຮັດເບາະ? ແດດຫຼືງູວະ ຄືຮັດເຂົ້າໄດ້? ທາງນີ້ກໍເປັນສີໃໝ່ຄືກັນ ເຂົາເຈົ້າໃສ່ຝຸ່ນເນາະ. ເອົານີ້ເອົາ ໝາກຂຽວນັ້ນແຊບ. ນີ້ໆໆ ໝາກນີ້ ຫຼາຍສຸດແລ້ວບັດນີ້ ຕາຫາງໃຫຍ່ ໆ. ອໍ ໄຂ່ອ້າຍນັ້ນ ໃສ່ ໃສ່ ຕົ້ມໃສ່ໄຂ່ມັນຈັ່ງແຊບ. ໃສ່ເບິດນີ້. ເອົາເບິດນີ້ກໍພໍ ຫັກເອົາຫາງນີ້ພໍລະ ໄປ ເອົາໄວ້ຫຼາຍເທື່ອ ເທື່ອຈາກຕົ້ມໄກ່. ຮອດບໍ່ແມ່? ຫຼາຍອີ່ຫຼີ. ຕີແມ່ໝົດເພາະ. ໂອ້ ມົດແດງຄົບໃນຄໍນີ້. ຫົວ ຄົວປາຄໍເພິ່ນໝົດຄົບ ມາກ່ຽວກັນແນວໃດ? ໝົດຂັ້ນສົມ ແລະ ຈັ່ງບໍ່ຢາກໄດ້ປາໃຫຍ່ນະ ຢ້ານມັນຄົວຍາກ. ແມ່ນຢູ່ບໍ່ພີ່ນ້ອງ? ຄົວຍາກຢູ່. ທຳມະດາ. ທຳມະດາບໍ່? ຄັນໄດ້ຕົວໃຫຍ່ກວ່ານີ້ຄົວໄດ້ຢູ່. ໄດ້. ຊິເອົາຕົວໃຫຍ່ກວ່ານີ້ຊະ. ທີ່ແທ້ກໍໃຫຍ່ກວ່ານີ້ ເຄີຍໄດ້ມາຫຼາຍແລ້ວ. ອັນນີ້ປະມານໄຊເກືອບໂລພີ່ນ້ອງ ປະມານ 7-8 ຂີດ ບໍ່ຮອດກິໂລ ແຕ່ວ່າຕົ້ມກິນນີ້ອີ່ມເບິດຖຽງນາຢູ່. ເຫຼືອສອງໂຕພີ່ນ້ອງ ໃຫຍ່ເຕີບສອງໂຕນີ້ກະ ໂຕໜຶ່ງນະນ້ອຍໆ ໂຕໜຶ່ງນະໃຫຍ່ເຕີບ. ໂອ້ ພີ່ນ້ອງ ປາໄຂ່ເດີ ປາໂຕນີ້ແຊບ ໄຂ່ມັນ. ເອົາໄວ້ບໍ່? ອັນໃດເອົາໄວ້? ໃສ່ມັນກໍຕົ້ມໂລດ ຕົ້ມກິນນຳກັນ. ບໍ່ຕົ້ມ ເຮົາບໍ່ໄດ້ເອົາບີມັນໃສ່ ມັນບໍ່ຂົມເດ້. ມັນ ອັນນ່ະ ມັນບໍ່ເຕັ້ນແລ້ວ. ໄຂ່ມັນນະ ໂອ້ ຕາຍແລ້ວ. ອັດ ອັດ ຕາຍເດ້. ມັນເປັນຫຍັງ ມັນຄືຕິດມືບໍ? ຕາກໄວ້ກິນ ບັດຍາມຫິວແນວກິນ. ຕົ້ມປາແລ້ວ ແລ້ວມາຂົ້ວແມງໄມ້ພີ່ນ້ອງບັດນີ້ ຈິລິດກັບຈິລໍເນາະ. ຄັນບໍ່ເບິດກະ ຫົວມັນຍັງໃຫຍ່ເນາະ. ຊີ້ນມັນຈົນຜຸເບິດ ເຫຼືອແຕ່ກ້າງ. ປາດ ປານີ້ກໍຕົວໃຫຍ່. ໂອ້ໂທ້ ໜາວຄືແນມເໝືອນ ໂຕໃຫຍ່ແທ້. ປາໜ້ອຍ. ເອີ ປາເອົາງົວເນາະ ເດີ ກິນເຂົ້າພີ່ນ້ອງ. ສະບາຍດີທຸກຄົນ ມາເດີທຸກຄົນກິນເຂົ້າ. ແປກິນເດີແປ. ລາວນ້ອຍວ່າບໍ່ກິນ ກິນແຕ່ລອຍແປ. ປາຄໍໃຫຍ່ພີ່ນ້ອງ ກິນຕົ້ມປາຄໍໃຫຍ່. ເດີ ບໍ່ມັກປາ ຄືແມງຈິລິດ. ປາຄໍໃຫຍ່ຫຳນ້ອຍ ຫຳນ້ອຍລະໝານ. ລາບໝູກິນໄໝຫຳ? ຮະ? ຊີມຢູ່ໄຂ່ ລາບໝູ ລາບເປັດ ລາບໝູ ໃຫ້ເຂົາກິນບໍ່ ຄືເປັນລາບເປັດ ເຂົາກິນບໍ່ ລາບເປັດ ລາບໝູ ມັນສະໝົດເອົາຂຶ້ນໂລດ ຂຶ້ນໝົດເຕັມ ເຂົ້າເດີທຸກຄົນ ໂທລະສັບ ແຕກແລ້ວບໍ່ຈັກ ເນາະ ເບິ່ງ ໂທລະສັບແຕກແລ້ວບໍ່ໄດ້ລູກເຂີຍເດີ ລູກເຂີຍຢູ່ໃນໂທລະສັບ ເກັ່ງກິນເຂົ້າ ເກັ່ງກິນເຂົ້າເດີ ປາຄໍໃຫຍ່ ປ້ອນຄຳດຽວກໍບໍ່ເປັນ ໂຕໃຫຍ່ອີ່ຫຼີຫຼໍ ມັນຍັງເມື່ອຍຢູ່ ຍັງເມື່ອຍ ຈົ່ມໄປນຳຫາໜໍ່ໄມ້ ຍັງເມື່ອຍ ບໍ່ມີພໍ່ບໍ່ມີແມ່ ຢາກໄປ ບອກວັນໄປໄດ້